ບ້ານນອກບ້ານນາເຮົາ ຊີວິດແຕ່ລະມື້ ຢູ່ໄຮ່ຢູ່ນາ. ມື້ນີ້ກໍຕັດໃບເຂົ້າໃຫ້ງົວກິນຄືເກົ່າມື້ນີ້. ຊ່ວງນີ້ກິນໃບເຂົ້າໄປກ່ອນ ຫຍ້າບໍ່ທັນຍາວ. ກິນດີກິນແຊບ ກິນແບບງ່າຍໆ ສະບາຍໆ ບໍ່ມີແຄ້ນງົວແຕ່ລະໂຕ ຄືກິນຫຍ້າເລີຍ. ງົວເຄີຍກິນເນາະ ເຄີຍກິນໃບເຂົ້າ. ບາງໂຕບໍ່ເຄີຍເນາະ ກິນແລກໆ ຖືວ່າແຄ້ນແຕ່ລະໂຕ. ແຕ່ນີ້ໂຕນ້ອຍໂຕໃຫຍ່ກິນແບບສະບາຍໆເລີຍ. ນີ້ທົ່ງນາ ຕາເວັນໃກ້ຊິຕົກ. ງົວ 12 ໂຕ ບໍ່ຫຼາຍດອກງົວກະ. ແຕ່ລະຕົວກໍເປັນງົວ ບໍ່ມີເຊືອກ ບໍ່ມີເຄົ້າເນາະ ເປັນງົວປ່ອຍ ງົວປ່ອຍ ງົວຂັງໄວ້ໃນຄອກ. ມື້ນີ້ເອົາໃຫ້ກິນຫ້າສອບ ຫ້າກະສອບ ໃຫ້ກິນຕອນເຊົ້າຕອນແລງ.